ເປັນລາວ ເຊື້ອສາຍຊາດລາວ ລາວເອີຍລາວ ຈົ່ງຮັກກັນທຸກຊັ້ນຊົນເຜົ່າ. ລາວ ໃຕ້ກະລາວ ເໜືອກະລາວ ລາວ ພື້ນແຜ່ນດິນລາວນີ້ເປັນຂອງລາວ. ລາວ ເກີດມາເປັນລາວ ຈົ່ງຮັກຊາດລາວ ລາວເອີຍລາວ ຢ່າແຕກລາວ ແບ່ງແຍກສຳພັນ. ລາວເຮົາຈົ່ງເຂົ້າໃຈກັນ ເວົ້າກັນໃຫ້ມັນສອດຄ່ອງ ຊ່ວຍກັນຫາທາງແກ້ໄຂ ສິ່ງໃດທີ່ຍັງຄາຂ້ອງຢູ່ນັ້ນ ຢ່າໄດ້ເອົາປຽບເອົາລັດ ໃຫ້ຄິດວ່າເຮົາເປັນຊາດດຽວກັນ. ລາວເອີຍລາວ ຈົ່ງຮັກກັນໃຫ້ມັນຍືນຍາວ. ລາວ ຊ້າຍກະລາວ ຂວາກະລາວ ລາວ ອານາຈັກລາວເຮົາມີຫຼາຍເຜົ່າ. ລາວ ເກີດມາເປັນລາວ ເລືອດເນື້ອເຊື້ອລາວ ລາວເອີຍລາວ ຈົ່ງຮັກກັນໝັ້ນຄົງຖາວອນ. ລາວ ຊ້າຍກະລາວ ຂວາກະລາວ ລາວ ອານາຈັກລາວເຮົາມີຫຼາຍເຜົ່າ. ລາວ ເກີດມາເປັນລາວ ເລືອດເນື້ອເຊື້ອລາວ ລາວເອີຍລາວ ຈົ່ງຮັກກັນໝັ້ນຄົງຖາວອນ. ຂໍເຊີນຄວາມສະຫງົບເນາະທ່ານເນາະ. ຂໍເຊີນທ່ານຜູ້ກຽດທຸກໆທ່ານ ກະລຸນາຢືນຂຶ້ນເນາະ ເພາະວ່າຊິໄດ້ທຳຄວາມເຄົາລົບຊາດ. ລຽບ ລຽບ ພັກ. ຂໍເຊີນທ່ານນັ່ງລົງຄັບ. ໂອກາດຕໍ່ໄປນີ້ ຂ້ານ້ອຍຂໍຮຽນເຊີນປະທານຈັດງານ ໃນຄ່ຳຄືນນີ້ ຂ້ານ້ອຍຂໍຮຽນເຊີນທ່ານ ຕຳ ອິນທິສອນ ຂຶ້ນມາກ່າວໃຫ້ໂອວາດ. ຂ້ານ້ອຍຂໍຮຽນເຊີນ. ຂອບໃຈ. ຂອບໃຈທ່ານ. ສະບາຍດີ. ກ່ອນອື່ນໝົດ ຂ້າພະເຈົ້າຂໍສະແດງຄວາມດີໃຈພູມໃຈ ທີ່ເຫັນພີ່ນ້ອງຢູ່ໃນຫ້ອງຂອງເຮົາມື້ນີ້ ເປັນຈຸດສຳຄັນອັນໜຶ່ງໃນຄວາມຮັກແພງຂອງພວກເຮົາ. ຂ້າພະເຈົ້າຊື່ ຕຳ ອິນທິສອນ ບໍ່ສູງໄດ້ຊື່ ຕຳ ນາມສະກຸນ ອິນທິສອນ. ຂ້າພະເຈົ້າເຮືອອາກາດເອກ ນັກບິນ ຮັກ 34 ຄັນເວົ້າແນວໜຶ່ງ ເຮືອບິນໃບພັດຫັ້ນແຫຼະ ເຮືອບິນບໍ່ມີປີກ. ມີຄວາມພູມໃຈຫຼາຍທີ່ເຫັນພີ່ນ້ອງມື້ນີ້. ຂ້າພະເຈົ້າເອງໄດ້ຖືກແຕ່ງຕັ້ງເປັນປະທານຈັດງານ Reunion ຄວາມລາວວ່າ ພົບປະສ້າງສັນອະດີດຄອບຄົວທະຫານອາກາດໃນມື້ນີ້ ຍ້ອນການໄວ້ເນື້ອຫົວໃຈ ແລະ ມອບຈາກປະທານກິດຕິມະສັກ ຄືທ່ານນາຍພົນ ບົວທອງ ແລະ ໝູ່ຄະນະຂອງຢູ່ໃນກອງທັບອາກາດ ເປັນຕົ້ນ ປະທານສະມາຄົມທົ່ວສະຫະລັດອາເມລິກາ, ທົ່ວການາດາ ແລະ ຝຣັ່ງເສດພ້ອມ. ໃນມື້ນີ້ ຂ້າພະເຈົ້າມີຄວາມພູມໃຈຫຼາຍທີ່ສຸດ. ພວກເຮົາທະຫານອາກາດທີ່ໄດ້ໜີຈາກບ້ານຈາກເມືອງມາ 37 ປີແລ້ວ, ຜູ້ໃດກໍອາດຊິຈື່ຄືຂ້າພະເຈົ້າຄືກັນ ເພາະວ່າໜີຈາກບ້ານຈາກເມືອງມາ. ແລະ ການງານອັນນີ້ເປັນວຽກສຳຄັນທີ່ຈະເກີດຂຶ້ນໄດ້ ກໍຍ້ອນການສະໜັບສະໜູນຈາກພວກທ່ານທຸກຄົນທີ່ມາຢູ່ໃນຫ້ອງມື້ນີ້. ຖ້າຂາດການສະໜັບສະໜູນຈາກພວກທ່ານໃນຫ້ອງທຸກຄົນແລ້ວ, ງານນີ້ກໍຄ່ອນຈະເກີດຂຶ້ນບໍ່ໄດ້. ສະນັ້ນ, ນອກຈາກນີ້ ຂ້າພະເຈົ້າມີຄວາມພູມໃຈຫຼາຍທີ່ສຸດ ແລະ ຕໍ່ໄປ ຂ້າພະເຈົ້າຈະໄດ້ມອບໝາຍນີ້ໃຫ້ພິທີກອນດຳເນີນຕໍ່ໄປ. ພວກເຮົາຈະມີຄວາມມ່ວນຊື່ນຕໍ່ໄປໃນຄັ້ງຕໍ່ໄປ. ຂໍຂອບໃຈ. ເອົາ ລາຍການຕໍ່ໄປນີ້ຈະແມ່ນຮ້ອງເພງສາຍຊາດເສືອເນາະ. ຂໍໃຫ້ທຸກທ່ານໂປດຮັບຟັງໄວ້. ຂອບໃຈ. ເກີດມາສູ້